ສຽງຂຽດຮ້ອງທ່ານຜູ້ຊົມເນາະ ຂຽດກໍຫຼາຍ ລະດັບ 300-400 ພຸ້ນແຫຼະນີ້ ຂຽດ ຂຽດໂມ້ທ່ານຜູ້ຊົມເນາະ. ບ່ອນນອນບ່າວແກ້ວນະ ເຕັມຫຼັງໝົດນີ້ ເບິ່ງນີ້ ເອົາໄມ້ມາຕົ້ມນ້ຳ ຕົ້ມນ້ຳກິນກັບພວກກາເຟ. ເບິ່ງເອົາທ່ານຜູ້ຊົມເອີຍ ອຶ່ງເນາະ ໂຕອຶ່ງນີ້ ເຫັນບໍ່ ໄດ້ຫຼາຍເຕີບເດ້ນີ້. ໂອ້ ໄດ້ຫຼາຍເນາະ ໃນຟານນີ້ເຕັມກະເປົາເລີຍ. ກາງມອງ ເອົາປາ ແລ້ວກະງົມຫອຍທ່ານຜູ້ຊົມເນາະ. ສຽງອຶ່ງຮ້ອງຕອດຕາດຕອດຕາດ ມານະ ບໍ່ຕິດເລີຍ ໃຫ້ຈູງເອົາແຫຼະທ່ານຜູ້ຊົມ ລົດບໍ່ຕິດ. ມາຕອນກັບທ່ານຜູ້ຊົມ ນີ້ ສອງໂຕເດ້ ໂຕໜຶ່ງຍັງຊອກຢູ່ເດ້. ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີຍາມເຊົ້າ. ນອນບໍ່ຫຼັບພີ່ນ້ອງ ເມື່ອຄືນນີ້ ເຈັບຫຼັງເຈັບແອວ. ຕົກເຮືອນໄທ ເຮືອນຜິດ ນີ້ ເອົາໄມ້ປູນີ້ທ່ານຜູ້ຊົມນີ້ ນອນບໍ່ຫຼັບ ເຈັບເບິດແອວ. ວ້າເນາະ ກະໄດ້ເຕີບໄດ໋ລາງວັນນະ ໄດ້ອຶ່ງອ່າງພີ່ນ້ອງ ໄດ້ຢູ່ປະມານທັງໝົດນີ້ປະມານ 100 ໂຕນີ້ແຫຼະເນາະ ແຕ່ບໍ່ທັນນັບເດ້ ປະມານເບິ່ງ ນີ້ບ່ອນທີ່ພັກທີ່ເຊົາເຮົາ ນອນຢູ່ ນອນຢູ່ນີ້ ເມື່ອຍມື້ຄືນນີ້ 12 ໂມງໄດ້ນອນທ່ານຜູ້ຊົມເນາະ ມາແຕ່ການອຶ່ງ ພາກິນເຂົ້າ ແຕ່ບໍ່ໄດ້ຖ່າຍມືດທ່ານຜູ້ຊົມ. ສຽງໄກ່ຂັນທ່ານຜູ້ຊົມ ບັນຍາກາດຢູ່ປ່າຢູ່ດົງ ໄຮລຸກເນາະ ໄຮລຸກ. ສຽງຂຽດຮ້ອງທ່ານຜູ້ຊົມເນາະ ຂຽດກໍຫຼາຍ. ນີ້ທີ່ພັກຢູ່ເທິງນີ້ ສາມນາຍພານເພິ່ນຢູ່ເທິງນີ້ ສາມພານຢູ່ລຸ່ມເນາະ ເພາະວ່າມີຫົກຄົນໄປມານຳກັນ. ນີ້ລາງວັນເຮົາມື້ຄືນນີ້ ຖືວ່າສົມຄວນພີ່ນ້ອງ ເບິ່ງເອົາ ນີ້ເປັນໂຕອຶ່ງນີ້ເດ້ ໂຕນີ້ເດ້ ສະເພາະອຶ່ງ ໄດ້ຫຼາຍເຕີບເລີຍນີ້ ສະເພາະອຶ່ງອ່າງອັນນີ້ ເຫັນບໍ່ເນາະ ສະເພາະອຶ່ງອ່າງນີ້ ໃສ່ຂຽດເຮົາເດ້ ຂຽດເຮົາຈັກອັນນັ້ນ ນີ້ເດ້ ນີ້ເດ້ ຍັງຂຽດທ່ານຜູ້ຊົມເນາະ. ວ້າ ນີ້ຂຽດເຮົາ ຂຽດ ຍັງມີສົ່ງ ມີອີກຖົງໜຶ່ງຂຽດ ຍັງບໍ່ຖົງແຫຼະຂຽດ ໂຕໜ້າອະ ລືມລະ ເອີ ນັ້ນໆໆ ຖົງ ນີ້ແຮງຫຼາຍ ໂອ້ໂຫ ແຮງຫຼາຍອັນນີ້ພີ່ນ້ອງ ວ້າ ລະດັບ 300-400 ພຸ້ນແຫຼະນີ້ ຂຽດ ຂຽດໂມ້ທ່ານຜູ້ຊົມເນາະ ຂຽດໂມ້ ຂຽດຕະປາດ ຢູ່ໃນນີ້ໝົດນີ້ ທັງກົບແດ່ ກົບສາມໂຕນະ ກົບໂຕໃຫຍ່ເດ້ສາມໂຕ. ໂອ້ຍ ຄັນໄປການຕໍ່ນີ້ ຂ້ອຍຢ້ານເຫຼືອເລີຍ ແຍງນີ້ ເຫຼືອເລີຍ ແຕ່ວ່າມັນບໍ່ໄຫວ ເມື່ອຍທ່ານຜູ້ຊົມເນາະ. ວ່າສົມຄວນເນາະ ນີ້ ບໍ່ໄດ້ເອົາເມືອໃຫ້ລູກໃຫ້ເມຍເບິ່ງແລ້ວນີ້ ລູກເມຍບໍ່ຮ້າຍແລ້ວເມືອນີ້. ບ່ອນນອນບ່າວແກ້ວນະ ເຕັມຫຼັງໝົດນີ້ ເບິ່ງນີ້ ເອົາໄມ້ ເອົາໄມ້ໂຕນີ້ລຽນ ລຽນ ລຽນ ແລ້ວກະເອົາຜ້າບັດປູເທິງ ເຫັນບໍ່ ມັນນອນ ເຈັບຂະໜາດໃດນະ ບໍ່ໄຫວ ເຈັບເວີຍ ເຈັບຫຼັງເຈັບແອວ. ອາກາດເຢັນຂະໜາດມື້ເຊົ້າ. ຕົ້ມນ້ຳກິນກາເຟກ່ອນ. ໂອ້ຍ ຂີ້ດື້ເລີຍບັກນີ້ເອີຍ. ມງມຸມເວີຍ. ເອົາເລີຍ ອອກຫານີ້ເວີຍ. ເລີຍ ແມງມຸມມັນບໍ່ອອກເລີຍ ແມງມຸມ. ເລ່ນໂລໜັງອັດເລີຍພຸ້ນນີ້. ເອົາ ຕົ້ມເອົາເພກັນ ເອົາຕົ້ມມາ. ໄມ່ໄດ້ ຍັງຄິດຮອດອຶ່ງຢູ່ບໍ່ນີ້ບໍ່? ເອີ ແມ່ນລະ ຕື່ນບໍ່ໄດ້ ຄິດຮອດອຶ່ງຢູ່ ລຸກບໍ່ໄດ້. ເອົາ ຜິງໄຟກ່ອນພີ່ນ້ອງ ໜາວໆນີ້. ໄປໂຄມໄປຫຸງເລີຍນີ້ ອັກເລີຍເລີຍ ໂຄມຫຍັງລະ ອັກເລີຍ. ຕົ້ມນ້ຳ ຕົ້ມນ້ຳ ກິນກະເພາະກາເຟ. ໂອ້ຍ ນັ່ງດອດລະ ໂອ້ຍ ດອດເຕັມໝົດເລີຍ. ພໍດີລະ ປັດໜ້າງວດລະ ອະລະ ປັດໜ້າງວດລະ. ສອງເນາະ ຕຶມຈອກເນາະ. ໄອ້ງວດ ງວດ ຕັດຢູ່ ຍິງໆໆໆ ກາງມືນີ້ມັນບານກູ. ເອົາເດີ ເດີ ເກັບເຄື່ອງເກັບຂອງກ່ອນເດີ ຈັກໜ້ອຍເດີນທາງກັບປະມານ 7-8 ໂມງທ່ານຜູ້ຊົມເນາະ. ມັນຊິເກັບຜ້າຫົ່ມກ່ອນ ມ້ຽນເຄື່ອງກ່ອນ ມ້ຽນເຄື່ອງກ່ອນ ມ້ຽນເຄື່ອງກ່ອນ. ໂອ້ຍ ຮະ ໂອ້ ລະ 8 ໂມງໃດ ຕອນເຊົ້າເມືອບໍ່ໄດ້ດອກ. ຂໍຢູ່ກະຕຸກ ແມ່ນໆ ຕຸກ ຕຸກ. ໂອ້ຍ ທັງມ່ວນທັງເມື່ອຍທ່ານຜູ້ຊົມເນາະ. ການຫາຢູ່ຫາກິນນີ້ທັງມ່ວນທັງເມື່ອຍເດ້ ກະມ່ວນຢູ່ປ່າຢູ່ດົງນັ້ນແຫຼະ ການເຮັດຢູ່ເຮັດກິນນັ້ນແຫຼະ. ແຕ່ເມື່ອຍກະເມື່ອຍ ເມື່ອຍນຳຍ່າງທ່ານຜູ້ຊົມ ເມື່ອຍທັງຍ່າງ ແລ້ວກະເມື່ອຍທັງນອນ. ກັບເກີດອມນັ້ນ. ມື້ນີ້ຊິເດີນທາງກັບ 8 ໂມງເລີຍທ່ານຜູ້ຊົມເນາະ. ສ່ຳຊິບືນນະລົດນະ ຝົນຕົກແລະທາງມື່ນທ່ານຜູ້ຊົມ ຍາກຂະໜາດໃດທາງ ສ່ຳຊິບືນລົດຈັກໜ້ອຍ. ຫຼັງຈາກກິນກະເພາະກາເຟແລ້ວ ລົດເຂົ້ານີ້ເອົາມາກິນຢູ່ເຮືອນນາຍຟານເພິ່ນນີ້ເນາະ. ນີ້ ເຮືອນນາຍຟານເພິ່ນນີ້ເຂົ້າ ບໍ່ໄດ້ເຮັດກິນຢູ່ນີ້ເລີຍມື້ນີ້ ຊິກັບເລີຍ ກັບປະມານ 7-8 ໂມງພຸ້ນແຫຼະ. ຖ້າມັນແຫ້ງ ແຫ້ງໜ້ອຍໜຶ່ງຈັ່ງເມືອເນາະ ມັນຈັ່ງບໍ່ລຳບາກຍູ້ລົດຍູ້ລາງທ່ານຜູ້ຊົມ. ເບິ່ງເອົາທ່ານຜູ້ຊົມເອີຍ ອຶ່ງເນາະ ໂຕອຶ່ງນີ້ ເຫັນບໍ່ ໄດ້ຫຼາຍເຕີບເດ້ນີ້. ອັນນີ້ ນີ້ກົບ ເອົາເລີຍ ອອກເລີຍ ເອົາເລີຍ ມັນໄຕ່ອອກເລີຍນີ້ ເຫັນບໍ່? ໂອ້ ໂຕອຶ່ງ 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 ອຶ່ງອ່າງ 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 ປະມານ 60-70 ໂຕນີ້ແຫຼະທ່ານຜູ້ຊົມເນາະ. ເຮັດແນວໃດ ຊິກິນບໍ່ ນາຍພານເພິ່ນ? ຮະ? ກິນແລ້ວໂຕມັນຕາຍ ບໍ່? ກິນ ຊອຍຈຸເລີຍບໍ່? ແມ່ນ ຊອຍຈຸເລີຍ ລຶກລື່ນ. ໂອ້ຍ ອຶ່ງເຮົາອອກແລ້ວພີ່ນ້ອງເອີຍ ກະເປົາຂາດບໍ່ເຫັນ ອອກແລ້ວ ມັດ ມັດ ແລ້ວລ້ານບໍ່ໃຫ້ເລີ ລ້ານຫຍ້າດູຫິໂຈະງະໄປລະຈະເລີຍ. ພັບຜ້າບອກຜ້າບັດກ່ອນ ມ້ຽນຄືເກົ່າ. ເບິ່ງນ້ຳໝອກລົງທ່ານຜູ້ຊົມເນາະ ໝອກລົງ. ມື້ນີ້ກິນເຂົ້າຢູ່ພຸ້ນແຫຼະ ຢູ່ເຮືອນນາຍພານພຸ້ນແຫຼະ. ເຮັດຢູ່ເຮັດກິນຢູ່ນີ້ແຫຼະ ຊິເມືອອັນນັ້ນນະ ລ່າກົບ ໄດ້ກົບສາມໂຕ ປັນກັນບໍ່ໄດ້ກົບສາມໂຕ ກະເທີນ ຊິລ່າມໃສ່ບັ້ງຍອກໂລດໃດ໋ ລ່າມຍອກ ລ່າມຍອກຈັກໜ່ອຍ. ເຮັດຢູ່ເຮັດກິນຢູ່ພຸ້ນແຫຼະທ່ານຜູ້ຊົມ ເຮືອນນາຍພານ. ຄັນຊິເມືອແຕ່ເຊົ້າຫຼາຍກະເມືອບໍ່ໄດ້ ທາງມື່ນ ຝົນຕົກ ຂີ້ຄ້ານຍູ້ລົດນັ້ນແຫຼະ. ເມືອຊິຊ່ວຍໆແດ່ທ່ານຜູ້ຊົມ ໃຫ້ມັນແຫ້ງໆໜ້ອຍໜຶ່ງນະ. ຮະ ລືເດ້ ດຶກຢູ່ເດ້ ໄຟ ສອງກາເຟ ຈຸດຢູ່ນີ້ ຈົບ ບໍ່ໃຫ້ຫົກເດ້ ອະນາໄມ ອະນາໄມເຕັມທີ່. ເອົາເດີ ຫົວສີໄຄເດີ ຊິໃສ່ລ່າມກົບຈັກໜ່ອຍເດີ. ຢ່າໄດ້ໂຕໃໝ່ໆຫັ້ນນະ ບໍ່ໃຫ້ມັນຫ່ຽວ. ເລີຍ ກ່ອນຊິເມືອພັດເຈັບທ້ອງບັດນີ້ ເອົາແລ້ວ. ພໍໄດ້ຢູ່ກົບພີ່ນ້ອງ ໄດ້ອຶ່ງແດ່ ໄດ້ອັນ ຄັນເຮົາບໍ່ຫັກຂານີ້ມັນບໍ່ຕາຍງ່າຍດອກ ຂຽດອັນນີ້ ຂຽດໂມ້ ແຕ່ວ່າຫັກຂາອອກ. ໝວກເຮົານະ ລືມເອົາໝວກເລີຍ. ໂຕເຄື່ອງຂອງ ບໍ່ໃຫ້ລືມເດີ ເຄື່ອງຂອງເດີ ຕິບເຂົ້າຕິບນ້ຳ. ໄດ້ຈວຍນີ້ຢູ່ເກາະລະ ລະໄປກັນນະ ເກາະຢູ່ໄທ ເອົາໜ້າຖ່າຍບໍ່ນະ ຄືໄດ້ເດ້ປະ ປະມັນຊົກຈົນໂຈຍ ບໍ່ຊົກມັນປລອມແຢກ ໄລ່ລັກແຕ່ລະ ໄອ້ຍິນເລີຍລະດັບຍະໜຶ່ງເຄື່ອງ ໜາວພີ່ນ້ອງ. ກຽມເດີນທາງກັບແລ້ວທ່ານຜູ້ຊົມເນາະ ທີມງານເຮົາ ເດີນທາງກັບບາດນີ້ທ່ານຜູ້ຊົມ. ໂອ້ ໄດ້ຫຼາຍເນາະ ໃນຟານນີ້ເຕັມກະເປົາເລີຍ ຕີລະກະສອບນ້ຳເລີຍ ສົມມາຢູ່ຫຍັງເດ. ມັນເດີນໄປອີກບາ ບາດູມາອີກ ອ້າຍ ເດີນທາງເລີຍທ່ານຜູ້ຊົມເນາະ ຮອບທີສອງແຮ່ງສວຍກວ່າຮອບທີໜຶ່ງອີກ ຝົນຕົກ ພີ່ນ້ອງເອີຍ ກະໄດ້ອຶ່ງຢູ່ເດ້ຮອບນີ້ເດ້ ບໍ່ໄດ້ປາໄດ້ປູໄດ້ອຶ່ງອີກມາກິນ ພໍໄດ້ເອົາເມືອໃຫ້ລູກໃຫ້ເມຍຫັ້ນແຫຼະ ເມືອໃຫ້ແມ່ບ້ານຢູ່ເຮືອນຫັ້ນແຫຼະ ເພິ່ນຈັ່ງບໍ່ຮ້າຍ. ຮະ ໄມ່ ລະກວດໂອລະ ນັ້ນນະ ກວດລະກະແຈລົດລະ ແຜນຕອນມາຕັ້ງແຕ່ບ້ານທຳອິດນະວ່າຊິກາງມອງ ເອົາປາ ແລ້ວກະງົມຫອຍທ່ານຜູ້ຊົມເນາະ ແຜນແນວນັ້ນເດ້. ຜົນສຸດທ້າຍແລ້ວ ໂອ້ ປະມານບ່າຍ 2 ໂມງ ຝົນກະໜ່ຳໃສ່ ຈົນຢູ່ບໍ່ເປັນ. ໃຄແຕ່ມີຜ້າບັດດອກ ຄັນບໍ່ຖືຜ້າບັດນີ້ຈົບເຮເລີຍແຫຼະຫວານນີ້. ໄດ້ກັບຮອດເຮືອນກຶກໂລດແຫຼະ. ນີ້ນະ ອອກເມືອທາງນີ້ນະ ນີ້ທາງນີ້ ນີ້ທາງເຮົາຂຶ້ນມາເມື່ອວານ. ຫຶ ບໍ່ໄດ້ນະ ທຳນັ້ນນະ ມື່ນນະ ຂ້ອຍມື້ວານນີ້ລົ້ມພະລັດຢູ່ຫັ້ນແຫຼະເທື່ອໜຶ່ງນະ. ເອີຍ ຮະ ຕາມລົງເກຍ ຄັນຕາມລົງແລ້ວກໍແກ ຂ້ອຍລົ້ມມື້ຄືນເທື່ອໜຶ່ງແຫຼະຢູ່ຫັ້ນ ໂລດ. ເຮີ້ຍ ມື້ນັ້ນກັບໄປຊອກກະແຈລົດແລ້ວ ບໍ່ເຫັນແລ້ວມື້ນັ້ນ ກັບໄປຊອກກະແຈລົດແລ້ວມື້ນັ້ນ ຜ່ານຜູ້ນັ້ນ ກັບໄປຊອກກະແຈລົດ ບໍ່ເຫັນກະແຈລົດ ກັບຄືນ ເຫັນແລ້ວ ອັນຕະລາຍເດ້ ໄປຮອດລົດບໍ່ເຫັນກະແຈ ເອົາໂລດແຫຼະ ຂີ້ຄ້ານກັບໄດ້ໄກປານນີ້ເດ້. ບໍ່ເວົ້າແລ້ວ. ຈັກໂມງ? ໃນໂມງໃຫ້ຈຸນະເດີ ໂມງນີ້. ໂອ້ 7 ໂມງຍັງ 7 ໂມງຍັງ. ເມື່ອຍມັນຖືກທາງເດ້ເວີຍ ບໍ່ເມືອໄດ້ທາງຂອນໄມ້ອັນນີ້. ເມື່ອຍເວີຍ ເມື່ອຍ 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 ເມື່ອຍ. ສະອອນນຳໄຮ່ເຂົານີ້ເດ້ ມີແຕ່ຮືໜ້ອຍໜຶ່ງແລ້ວກໍສັກເຂົ້າເລີຍເດ້ນີ້ນະ. ພຸ້ນແຫຼະ ທ້າຍໆເດືອນ 4 ພຸ້ນແຫຼະເຂົາສັກເຂົ້າ ທ້າຍໆສົງການ. ເມື່ອຍ ສຽງດັງເລີຍ. ເຫັນບໍ່? ສຽງອຶ່ງຮ້ອງຕອດຕາດຕອດຕາດ. ໝານນະ ເພິ່ນຊິເອົາເມືອກິນຜູ້ດຽວເດ້ນີ້. ທັງເມື່ອຍທັງມ່ວນ ມື້ວານນີ້ ທັງເຈັບ ບໍ່ເມື່ອຍນຳຝົນຕົກຫັ້ນແຫຼະ ເອົາໄປປຽກເບິດເຄື່ອງຂອງ. ເຮີ້ຍ ມັນເປາະໜັງເຮີ້ຍ. ເມື່ອຍພີ່ນ້ອງເອີຍເນາະ ເມື່ອຍຂຶ້ນພູ ແຕ່ວ່າຢາກມາ ໃຈຢາກມາ ເມື່ອຍຢູ່ແຕ່ໃຈມັກ. ນີ້ຍັງມີແຜນອີກເດ້ ຄັນຝົນບໍ່ຕົກຍັງຊິມາອີກເດ້ ລອບສາມລອບສີ່ເດ້ທ່ານຜູ້ຊົມເອີຍ ຊິມານອນປ່າອີກເດ້. ມັນຢູ່ມ່ວນນຳປ່ານຳດົງ ເຮັດຢູ່ເຮັດກິນງ່າຍ ຫາກິນຕາມທຳມະຊາດ ມີຕາມໄດ້ເນາະ ໄດ້ຫອຍກິນຫອຍ ໄດ້ປາກິນປາ. ຂະໜາດຕະເລປລາດລົງປາກນີ້ ເຫັນແນ່ໄປຍັງຍັນໂລດດາ ເຫັນແນ່ຈະລາຍົກງາມເປິງຕິເຮີ້ຍໄປ. ໂອ້ຍ ອຶ່ງມັນອອກແນ່ມື້ຄືນນີ້ ປະມານສີ່ຫ້າໂຕແລ້ວມັນອອກ. ກະຖົງນີ້ຂາດ ຖົງກະສອບນີ້ຂາດ ປະມານສີ່ຫ້າໂຕແລ້ວມັນອອກ ໄດ້ຢູ່ປະມານ 40-50 ໂຕນັ້ນແຫຼະ. ໂອ້ ໄດ້ໝານຢູ່ ແຕ່ມັນອອກແນ່ ອອກປະມານສີ່ຫ້າໂຕແຫຼະ ບໍ່ຫຼາຍດອກ ມັນອອກ ມັນອອກກ່ອນຊິແຈ້ງນີ້ແຫຼະ. ກັບຮອດລົດແລ້ວ. ເສັ້ນທາງມື່ນແລ້ວ ທ່ານຜູ້ຊົມເນາະ ຫຼາຍຄັກ ຫຼຸດໆໆໆແລ້ວນີ້. ໂອ້ຍ ຫຼົບ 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 ເຮີ້ຍ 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 ໂອ້ໂຫ ລາກເລີຍ ລາກເລີຍ ລາກເລີຍ. ໃຈເຢັນໆເດ້ ຂັບລົດແບບນີ້ໄດ໋ ທາງໄປໄວບໍ່ໄດ້ເດ້ ມັນກະແທ້ເດ້. ໂອ້ຍ ແລ່ນ ໂອ້ຍ ເຈີທາງຂຶ້ນນັ້ນແຫຼະ ມັນຊິບໍ່ລອດ ລົດແລ້ວ ທາງລົງນີ້ໄຄຢູ່ ລົງເລີຍ ທາງຂຶ້ນມັນລົດຫຼາຍລົດ. ໂອ້ຍ ໂອ້ ເປັນແນວໃດ ບໍ່ຕິດແຫຼະ ໃຫ້ຈູງເອົາແຫຼະທ່ານຜູ້ຊົມ ລົດບໍ່ຕິດ ຕິດເຢັນນະ ແມ່ນອື່ນນະ ຕິດເຢັນ ໂອ້ຍ ທຽນ ເປີດເລີຍ ເປີດເລີຍທຽນ ເອົາທຽນອອກເລີຍ ເອົາຫົວທຽນອອກ ປ່ຽນຫົວທຽນໃໝ່ ມັນບໍ່ຕິດແລ້ວ. ມື້ວານນີ້ກໍເກືອບບໍ່ໄດ້ໄປເດ້ ລົດຄັນນີ້ແຫຼະ ຕິດແນວໃດກໍບໍ່ຕິດ ລົງນ້ຳບາດນີ້ ນ້ຳເຂົາກໍບິວແດ່ ຫົວທຽນແດ່ທ່ານຜູ້ຊົມເນາະ. ເອົາ ມາຕອນກັບທ່ານຜູ້ຊົມ ນີ້ ສອງໂຕເດ້ ໂຕໜຶ່ງຍັງຊອກຢູ່ເດ້. ເລ່ນໄມ້ນະແກ ວາງ ວາງ ແຊວ ນົກກະແຊວ ຖືກໂຕເອິກມັນແລ້ວ ມານແຫຼະ ມື້ວານນີ້ໂຕໜຶ່ງ ມື້ນີ້ສອງໂຕ ກະຮອກມື້ເຊົ້ານີ້ບໍ່ມານ. ຈ້າ ເຫັນແລ້ວບໍ່? ຍັງບໍ່ເຫັນ. ສຸກາ ເອົາວ່າຮຶບມາໂຕດາ ຮະ ຫັ້ນແຫຼະນະ ໄມ້ໂຕອັນນັ້ນຫັ້ນແຫຼະນະ ເກຍລົງຕົງຢອກເງີລອ ລົງຕິຫະ ຕົງຢອກຕິ ເກຍຕົງຢອກເກຍ ເອີຍນາ ເກຍໄມ່ນາຊາ ໄປນາ ປຽວ ປຽວ ມາໂປຣຳໄປເດ້. ຍັງຊອກຢູ່ໂຕໜຶ່ງທ່ານຜູ້ຊົມ. ເບິ່ງສະພາບລົດທ່ານຜູ້ຊົມເອີຍ ລົງຄ້ອຍບາງຢ່າງນີ້ພາກັນດຶງກັນ ບ່າວແກ້ວຈົນຖ່າຍບໍ່ເປັນ ບໍ່ເປັນຊິຖ່າຍ ທາງມັນມື່ນຫຼາຍທ່ານຜູ້ຊົມເນາະ ສອງຄົນດຶງກັນ ນີ້ເອື້ອງຢູ່ໃນນີ້ ທາງມື່ນແລ້ວຖ່າຍບໍ່ເປັນເລີຍ ເມົາແຕ່ບັງຄັບລົດ ເຮີ້ຍ ບໍ່ກ້າຖ່າຍຊ້ຳ ຢ້ານພະລາດລົງຫັ້ນ ລົງຄ່ອຍແດ່ທ່ານຜູ້ຊົມກໍ ກັດເລີຍ ຢາ ບະລໍ.